ເຮົາກະຈະພາທ່ານຜູ້ຊົມເລາະເບິ່ງໂຄງການເນາະ, ໂດຍສະເພາະແມ່ນໂຄງການກໍ່ສ້າງຕຶກສູງວຽງຈັນ ລາວເຊັນເຕີເນາະ, ລາວເຊັນເຕີ ຢູ່ທີ່ຖະໜົນຄູວຽງ ນະຄອນຫຼວງວຽງຈັນ ແຖວທາງໜອງຈັນ. ຈຸດເຂດນັ້ນຖືວ່າເປັນຈຸດທີ່ມີການກໍ່ສ້າງຕຶກສູງ ແລ້ວກະເປັນຍ່ານ CBD ຫຼືວ່າ Central Business District ຍ່ານໃຈກາງເສດຖະກິດ, ຍ່ານເສດຖະກິດນະຄອນຫຼວງວຽງຈັນເນາະ. ຈຸດເຂດນີ້ແມ່ນບ່ອນທາງສະຖານີ ເຈົ້າທ່ານຜູ້ຊົມ, ນີ້ແມ່ນເປັນສະຖານີ BRT Bus Rapid Transit ໂຄງການເສັ້ນທາງລົດເມດ່ວນ ຢູ່ຕໍ່ໜ້າຂອງທາງວັດທາດຝຸ່ນເດີເຈົ້າ, ເບື້ອງຫຼັງເນາະ. ຈັກຊິວ່າເບື້ອງຫຼັງ ເບື້ອງໜ້າ ເບື້ອງຂ້າງ ຍັງບໍ່ແຫຼະ ເພາະວ່າຫຍັງ ເພາະວ່າມັນມີອັນນັ້ນຫຼາຍເດ້, ມັນມີຖະໜົນໃຫຍ່ເບິດຫັ້ນນະ. ວັດທາດຝຸ່ນນີ້ຢູ່ໃຈກາງເລີຍເນາະເຈົ້າທ່ານຜູ້ຊົມ, ຢູ່ໃຈກາງຂອງທາງນະຄອນຫຼວງວຽງຈັນເລີຍ. ສະນັ້ນກໍເລີຍແບບວ່າ ເປັນວັດໜຶ່ງທີ່ມີຕອນດິນທີ່ກວ້າງ ແລະກໍເກົ່າແກ່ໃນນະຄອນຫຼວງວຽງຈັນ. ຕອນນີ້ເຮົາກໍຢູ່ທີ່ບ່ອນສີ່ແຍກເນາະ, ສີ່ແຍກນີ້ ຄັນໄປເບື້ອງຂວາມືເຮົາໄປນີ້ກໍຊິອອກໄປຖະໜົນລ້ານຊ້າງ, ຄັນໄປຊື່ພຸ້ນກໍໄປທາງຕະຫຼາດເຊົ້າເນາະ, ອອກແຄມຂອງກໍໄດ້. ຄັນເຮົາໄປເບື້ອງຊ້າຍມືນີ້ ມັນຈະອອກມາເສັ້ນທາງດົງບາດານເນາະເຈົ້າ. ສະນັ້ນ ແອດມິນຈະພາທ່ານຜູ້ຊົມຂີ່ລົດເບິ່ງຕົວຈິງເນາະເຈົ້າ, ເພາະວ່າເສັ້ນທາງນີ້ເຮົາສາມາດໄປເບື້ອງຊ້າຍໄດ້, ອາດຈະເຂົ້າໄປທາງດົງບາດານ ແລ້ວກໍອອກໄປທາງເສັ້ນທາງໃໝ່ ຕັດໃໝ່ ຈະໄປເບິ່ງໂຄງການກໍ່ສ້າງຢູ່ຫັ້ນ. ຕອນນີ້ເຮົາກະ ບາງທີເຮົາກະຊິໄປທາງເບື້ອງໜ້າໄປເລີຍເນາະ. ດິນຟ້າອາກາດດຽວນີ້ປ່ຽນແປງແທ້ໆ, ຮ້ອນນີ້ຮ້ອນເຈົ້າ, ຮ້ອນຈົນເຈັບຫົວພຸ້ນນະເຈົ້າ. ຝົນຕົກແຮງນຳເຂົ້າມາໃສ່ຕ່າງອີກເນາະເຈົ້າ. ນັ້ນມັນກໍເປັນແບບນີ້ລະ. ໂອເຄ ແອດມິນຕັດສິນໃຈ ເພາະວ່າຕອນນີ້ເຮົາສາມາດໄປຊື່ ຫຼືວ່າລ້ຽວຊ້າຍໄດ້ເນາະ. ເບິ່ງສັງເກດເບິ່ງໄຟ ຜູ້ທີ່ຂັບລົດບໍ່ທັນປານໃດນີ້ກໍຮູ້ໄປນຳເນາະ ກໍຫາກເດ້ເນາະ ສຳລັບຜູ້ທີ່ຍັງບໍ່ທັນຮູ້. ຕອນນີ້ເຮົາມາຢູ່ທີ່ທາງອັນນີ້ນະ ເບື້ອງແຖວທາງຕະຫຼາດຂົວດິນເຈົ້າ, ຕະຫຼາດຂົວດິນ. ເຂົ້າໄປໃນນີ້ກໍໄດ້ ຕະຫຼາດຂົວດິນ ແຕ່ວ່າເຮົາຈະບໍ່ເຂົ້າດອກ ເພາະວ່າມັນສັບສົນ ຄົນຫຼາຍເນາະ. ນີ້ແມ່ນຕະຫຼາດຂົວດິນ ເຂດນີ້ຍັງບໍ່ພັດທະນາປານໃດ ຕຶກຮ້າງບ້ານຊ່ອງຍັງຄືເກົ່າຍັງຢູ່ເນາະ. ແຕ່ວ່າ ໂອ້ຍ ດິນນີ້ແພງຫຼາຍເຈົ້າ. ນີ້ກໍ BRT ອີກນີ້ນະ. ນີ້ແມ່ນເປັນຕະຫຼາດເຊົ້າເນາະ. ເອົ້າ BRT ຈຸດນີ້ແຮເນາະ. ເອົາ ປ້າ ທ່ານຜູ້ຊົມ ມີຫຍັງກໍຈຸດຂາຍປີ້ ຕິເກດ ບ່ອນລໍຖ້າລົດ. ນີ້ແມ່ນຕະຫຼາດເຊົ້າເດີເຈົ້າ. ນີ້ ເບິ່ງພາບລວມນຳກັນແບບນີ້ເນາະ. ໂອ້ຍ ມີແຕ່ວ່າອັນນັ້ນແຫຼະເນາະ. ເອົາ ເບິ່ງໄປນຳກັນ ເບິ່ງເປັນຈັ່ງໃດ. ດຽວມານີ້ເຮົາຈະອອກໄປທາງຖະໜົນຄູວຽງ. ເຮົາກໍຈະມາເຫັນຈຸດເບື້ອງນີ້ແຫຼະ ບ່ອນທີ່ແບບວ່າ ໂອ້ ຈຸດສູນລວມຂອງນະຄອນຫຼວງວຽງຈັນແທ້ໆລະ. ຄ່ອຍໄປຄ່ອຍມາຈຸດນີ້ ຕະຫຼາດນີ້ແຫຼະ. ອັນນີ້ຄິວລົດນີ້ແຫຼະ ມັນເນາະ ຕາມແຜນການນີ້ ໂອ້ ຢາກເຮັດທັນສະໄໝເດ້ຄິວລົດນີ້. ໄດ້ສ່ຳນີ້ສຸດທ້າຍເຈົ້າທ່ານຜູ້ຊົມ. ເອົາ ເວົ້າຫຼາຍກໍຈັກຈັ່ງໃດ ເພິ່ນຊິວ່າອີກນະເນາະ. ນີ້ແມ່ນບ່ອນໜອງຈັນເນາະ ໜອງຈັນເກົ່າ. ໂອ້ ມີແຕ່ຕຶກຮ້າງບ້ານຊ່ອງເກີດຂຶ້ນ ພັດທະນາຫຼາຍເຂດນີ້. ນີ້ເຂົາຮ້ອງວຽງຈັນ ອີ່ຫຍັງເກາະ ວຽງຈັນໄລຟ໌ສະໄຕລ໌ບໍເນາະ. ຄອນໂດມິນຽມ ອາພາດເມັນ ຮ້ານຂາຍລົດຊື່ດັງ ລົດ EV ຫຼາຍໆເຈົ້າ. ລາຄານີ້ເດ້ ມັນຍັງຢາກແພງໂພດ ຄັນວ່າຫຼຸດລົງໄດ້ຄືຊິດີ. ນີ້ແມ່ນເປັນວຽງຈັນເຊັນເຕີຕໍ່ເນາະ ວຽງຈັນໄລຟ໌ເຊັນເຕີນີ້ເນາະ. ໂຕນີ້ມານີ້ກໍເປັນວຽງຈັນເຊັນເຕີ. ຈຸດທີ່ວ່າໄຟໄໝ້ນີ້ຢູ່ຕໍ່ໜ້ານີ້ ມັນເປັນໂຊຣູມເຈົ້າ, ບໍ່ແມ່ນໄໝ້ວຽງຈັນເຊັນເຕີດອກເນາະ, ບໍ່ແມ່ນໄໝ້ຫ້າງເດີ, ມັນເປັນໂຊຣູມນີ້ເນາະ. ນີ້ໂຊຣູມໄໝ້ ນີ້ໂຊຣູມ BYD ນີ້ ເພິ່ນໄໝ້. ຄັນເອົາບໍ່ຢູ່ແທ້ໆກໍຫ້ວຍ ເຂົ້າໄປໃນພຸ້ນແຫຼະເນາະ, ເອົາບໍ່ຢູ່ແທ້ໆເຂົ້າພຸ້ນເດ້. ໂອ້ ບໍ່ທຳມະດາເດີ. ອັນນີ້ເຈົ້າທ່ານຜູ້ຊົມ ຈຸດເຂດນີ້ກໍ ນີ້ແມ່ນໂຄງການໃໝ່ເດີ ທີ່ເຮົາຍັງບໍ່ທັນໄດ້ມານຳສະເໜີເທື່ອ. ໂຄງການໃໝ່ ເຮົາຊະລໍຢູ່ນີ້ໄດ້ໜ້ອຍໜຶ່ງ ບໍ່ຢາກຈອດດົນຫຼາຍ. ຄືເຂົານີ້ຈອດດົນໄດ້ກໍໄດ້ ເລື່ອງຈອດໄດ້ ແຕ່ມັນຕິດຂັດ ແອດມິນບໍ່ເຮັດນຳດອກ ອັນນັ້ນນະ. ມັນທີ່ເຂົາທີ່ເຮົາ ໃຈເຂົາໃຈເຮົາ ກໍເລີຍແບບ ມັນຍາກ ມັນບ່ອນຊຸມຊົນເດ້. ວາງເສົາເຂັມແລ້ວ ແຕ່ວ່າກໍຍັງບໍ່ຮູ້ວ່າແມ່ນເພິ່ນຈະເຮັດອີ່ຫຍັງແທ້ໆເນາະ ໂຄງການຫຍັງແທ້ໆ ເພາະວ່າບໍ່ມີຜ້າແບນນິວບອກ ປ້າຍບອກອີ່ຫຍັງຕ່າງໆຫັ້ນນະເຈົ້າ. ຮູ້ແຕ່ວ່າ ໂອ້ ມັນບໍ່ທຳມະດາເນາະ ເຂດນີ້ຈະເປັນລັກສະນະແບບຍ່ານບິສເນັດ ມັນກໍ ດຽວນີ້ກໍເປັນພໍແຮງແລ້ວແຫຼະ ແຕ່ວ່າມັນຍັງບໍ່ທັນໄດ້ກວ້າງຂວາງພໍປານໃດ. ຕໍ່ໄປນີ້ກໍເລີ່ມຂຶ້ນມາແລ້ວ ບ່ອນໃດທີ່ວ່າມັນ ຈຸດສັງເກດເບິ່ງໂລດ ຢູ່ປະເທດໃດຄືກັນ ບ່ອນໃດທີ່ແບບວ່າມັນຜູ້ຄົນໜາແໜ້ນ ມັນເປັນຍ່ານທຸລະກິດ ເປັນບ່ອນດັງເທົ່າໃດ ແຮ່ງມີແບບວ່າໂຄງການເກີດຂຶ້ນຫຼາຍເທົ່ານັ້ນເນາະເຈົ້າທ່ານຜູ້ຊົມ. ນີ້ເປັນໂຄງການໜຶ່ງເດີທີ່ມາແນະນຳ ແລ້ວແອດມິນຈະມາເກາະຕິດເນາະ ຖ້າເພິ່ນສ້າງຂຶ້ນມາດຶດໆໆໆ ແລ້ວແອດມິນຈະມາເກາະຕິດ. ຢ່າລືມນະເຈົ້າທ່ານຜູ້ຊົມ ຈັກໜ່ອຍຊິພາໄປເບິ່ງບ່ອນລາວເຊັນເຕີເນາະ. ລາວເຊັນເຕີເປັນໂຄງການທີ່ກໍ່ສ້າງຕຶກອາຄານສູງ ທີ່ວ່າເປັນໂຮງແຮມຫ້າດາວເນາະ ອາພາດເມັນ. ເຮົາມາເບິ່ງຈຸດນີ້ກ່ອນ ນີ້ວຽງຈັນເຊັນເຕີ ທ່ານຜູ້ຊົມເຫັນຫຼາຍເທື່ອແລ້ວແຫຼະ ອັນນີ້ນະເນາະ. ມີແຕ່ວ່າເມື່ອກີ້ນີ້ຢາກບອກໃຫ້ຮູ້ກໍແມ່ນບ່ອນທີ່ວ່າໄຟໄໝ້ສູນລົດ BYD ຕາມເພິ່ນອອກມາຖະແຫຼງ ເພິ່ນກໍວ່າມັນບໍ່ໄດ້ໄໝ້ແບັດເຕີຣີລົດ BYD ນະເຈົ້າ. ເປັນການໄໝ້ພຸ້ນນະ ຢູ່ເທິງເພດານພຸ້ນນະ ໄໝ້ສາຍໄຟຢູ່ເທິງເພດານ ຄາດວ່າໜ້າຈະເປັນໄຟຟ້າລັດວົງຈອນ ເພິ່ນວ່າຈັ່ງຊີ້ເນາະ. ຕຶກສີສົ້ມນີ້ກໍເປັນນາຄາຟຣອນທຣາຍ ວ່າອີ່ຫຍັງເກາະ ມານີ້ກໍເປັນລາວນາກາມໍ ແຕ່ກີ້ແມ່ນເປັນພັກຊັນ ແຕ່ວ່າກໍນອນຢູ່ໃນໂຄງການຂອງເວີນເທຣດເຊັນເຕີເນາະເຈົ້າ. ຫຼາຍຄົນນີ້ຍັງບໍ່ເຂົ້າໃຈໄດ້ວ່າ ບາງເທື່ອເຮົາເວົ້າວ່າ WTC ຫຍໍ້ມາຈາກເວີນເທຣດເຊັນເຕີ ຄັນເວີນເທຣດເຊັນເຕີ ເພິ່ນວ່າມັນບໍ່ແມ່ນເວີນເທຣດເຊັນເຕີ ອັນນີ້ມັນແມ່ນເປັນຫ້າງພັກຊັນ. ກໍແມ່ນຄວາມເພິ່ນໄດ໋ ກໍຖືກຄືກັນເນາະ ເຮົາບໍ່ຖຽງ. ຫ້າງພັກຊັນນີ້ເນາະ ເຂົາເບິ່ງ ເພິ່ນກໍຂຽນໃສ່ແທ້ວ່າພັກຊັນ ວ່າຈຸດເຂດນີ້ເພິ່ນຂຽນນາກາມໍເນາະ ກໍເປັນພັກຊັນ ແມ່ນແທ້ເຈົ້າ ແຕ່ວ່າມັນຢູ່ໃນໂຄງການຂອງທາງ ມັນເປັນໜຶ່ງໃນໂຄງການຂອງເວີນເທຣດເຊັນເຕີ ຫຼືວ່າອີ່ຫຍັງເກາະ ສູນການຄ້າອີ່ຫຍັງໂລກປະມານນີ້ແຫຼະ ເພິ່ນໃສ່ເອງເນາະ. ອັນນີ້ຊື່ຂອງຕ່າງປະເທດເດ້ ເພິ່ນມາໃສ່ເອງເດ້ ບໍ່ແມ່ນເຮົາມາໃສ່ໃຫ້ເພິ່ນເດ້. ສະນັ້ນກໍຢາກໃຫ້ຮູ້ແບບນີ້ເນາະ ມັນເປັນຊື່ສ່ວນໜຶ່ງຂອງໂຄງການ ເປັນພາກສ່ວນໜຶ່ງຂອງໂຄງການເວີນເທຣດເຊັນເຕີ ວ່າຊີ້ຊະ. ແຕ່ວ່າມັນເປັນຫ້າງກ່ອນຕອນນີ້ ເບິ່ງ ອັນນີ້ນະ ມັນບໍ່ຄັກ ຢາກມາຈອດກໍມາຈອດ ຢາກເຂົ້າມາທາງນີ້ກໍມາເຂົ້າ ເອົາແຕ່ຊິຂັບລົດນີ້ ມັນບໍ່ແມ່ນໃດ໋ ຂັບເປັນໄດ໋ ວ່າມາເຮັດຈັ່ງຊີ້ເສີຍເລີຍນະ. ໂອ້ຍ ຕາຍລະ ເວົ້າໂລດນະ ດຽວນີ້ນະ ທ່ານຜູ້ຊົມ ມັນບໍ່ຖືກເດ້ຊັ້ນ. ຂຶ້ນສານກໍຂຶ້ນໄດ້ແມ່ນເນາະ ລະບຽບກົດໝາຍກໍມີແລ້ວເດ້ ວ່າບໍ່ໃຫ້ເຮັດແບບນີ້. ການຂັບລົດມັນກໍມີລະບົບລະບຽບ ມັນຫ້າວໄດ້ຫ້າວເຮັດ ມັນບໍ່ແມ່ນທາງຕົວເອງມາກໍມາ ທາງແຄບໆ ນີ້ຈັ່ງຊີ້ກໍຍັງເຮັດ. ໂອ້ຍ ຂໍໂທດເດີ ສຽງບໍ່ມ່ວນເດີ ແອດມິນນີ້ ແຕ່ເວົ້າອອກຈາກໃຈດີເດ້. ເວົ້າຕອນເຊົ້າແດ່ ກຶກໆກາໆ ຂໍອະໄພເຈົ້າທ່ານຜູ້ຊົມ. ເອົາ ເຮົາໄປເບິ່ງໂຄງການໂຕລາວເຊັນເຕີເນາະ ວ່າເກີດຂຶ້ນໄດ້ສ່ຳໃດລະ. ຈັກໜ່ອຍຊິເປັນຄືໂຄງການຍ້ອນຫຼັງກັບຄືນມາ 50 ປີ ມີແຕ່ໂຄງການທຳອິດ ບັດສຸດທ້າຍແລ້ວກະບໍ່ສ້າງ ສ້າງໄປບໍ່ລອດ ວ່າເງິນເບິດບໍ ຫຼືວ່າມີບັນຫາອັນໃດໜຶ່ງຫຍັງປະມານນັ້ນ. ເບິ່ງວ່າໂຄງການໂຕນີ້ມັນຊິເປັນແບບນັ້ນບໍ່. ແຕ່ແອດມິນໝັ້ນໃຈ ຄັນຮົງກົງເຮັດນີ້ ຢາກຍາກ ຄົນຮົງກົງ ຄົນຈີນເຂົາມາເຮັດນີ້ ມັນຢາກຍາກນະ ທີ່ວ່າຈະບໍ່ຜ່ານ ບໍ່ລອດ ເຂົາມີເງິນນະນະ ກຸ່ມນີ້ເນາະ. ບໍ່ແມ່ນເຮົາຍ້ອງເຂົາເດ້ ກໍເຂົາມີເງິນແທ້ ເຮັດຈັ່ງໃດເນາະ. ນີ້ເນາະ ເປັນພັກຊັນ ມານີ້ກໍຍັງແມ່ນ ເຫັນບໍ່ນີ້ເຈົ້າ ນີ້ຖືວ່າເປັນບ່ອນໂຄງການກໍ່ສ້າງ ຈະກໍ່ສ້າງຕຶກສູງແລ້ວນີ້ນະ. ນອນໃນໂຄງການຫຍັງ ກໍຄືແອດມິນເວົ້າຜ່ານມາແລ້ວ WTC World Trade Center ນະ ອາພາດເມັນ ແລ້ວກໍສ້າງຕື່ມຂຶ້ນອີກແລ້ວເດ້ນີ້. ບ່ອນສູນຕອນດິນໂຕນີ້ນີ້ ເພິ່ນຊິເຮັດສູງເຮັດໃຫຍ່. ມາເບິ່ງໂຄງການນີ້ບາດນີ້ ໂອ້ ເຫັນແລ້ວເຈົ້າທ່ານຜູ້ຊົມ ເຫັນແລ້ວ. ໂອ້ ໄວເດີເຈົ້າ. ໂອ້ ເຮົາບໍ່ໄດ້ມາທາງນີ້ປະມານນັ້ນ ກ່ອນສົງການ ກ່ອນປີໃໝ່ລາວເຮົານີ້ ຂຶ້ນສູງປານນີ້ແລ້ວເດ້ນີ້. ນີ້ແມ່ນຢູ່ບ່ອນຕອນດິນຂອງທາງ ປກສ ເນາະ ປ້ອງກັນຄວາມສະຫງົບ. ເຫັນບໍ່ເຈົ້າ? ໂອ້ ໄວເດີເນາະ. ບໍ່ໄດ້ມາ ເຮົາກໍເດືອນປາຍ ເຫັນບໍ່? ນີ້ແມ່ນນັກລົງທຶນຂອງທາງຮົງກົງ ເຂົາເຈົ້າເຮັດແທ້ເຮັດຈິງແຫຼະ ອັນນີ້ນະ. ຂຶ້ນໄດ້ຈັກຊັ້ນແລ້ວເດນີ້? ລວມທັງໝົດນີ້ມັນເກືອບ 50 ຊັ້ນນະເຈົ້າ ອາຄານນີ້ນະ ຕຶກນີ້ນະ ແລ້ວກໍມີຫຼາຍຕຶກຊ້ອນກັນເນາະ. ບໍລິສັດກໍ່ສ້າງລົງທຶນໝາຍເລກ 3. ຂໍອະນຸຍາດຈອດແປັບໜຶ່ງ. ຢູ່ນີ້ເພິ່ນເຮັດປ້າຍເຫຼືອງເດີເຈົ້າ ປ້າຍເຫຼືອງເນາະ ເພິ່ນໃຫ້ຈອດໄດ້ບຶດໜຶ່ງ ແຕ່ວ່າເຮົາບໍ່ມອດລົດເນາະ ເຮົາຈະຈອດຢູ່ນີ້ ແລ້ວກໍຊິບໍ່ລົງໄປດອກ ເພາະວ່າມັນບ່ອນຈອດລົດນີ້ ທາງມັນແຄບ ເພິ່ນຫ້າມຈອດເນາະ ໃຫ້ຈອດຊົ່ວຄາວເນາະ. ຄັນຂາວແດງນີ້ຈອດດົນໄດ້ ເອີຍ ບໍ່ຊິເວົ້າຊິວ່າຜິດເດີ ຂາວແດງແມ່ນຫ້າມຈອດເດັດຂາດ ແຕ່ເຫຼືອງຂາວນີ້ກໍຊົ່ວຄາວໄດ້ຢູ່ເນາະ. ເອົາ ເຮົາມາເບິ່ງໃນຮູບແບບນີ້ເນາະເຈົ້າ. ຫຍັບໄປອີກໜ້ອຍໜຶ່ງ. ໂອ້ ໃຫຍ່ເດີເຈົ້າເນາະ. ບໍລິສັດຢຸນນານກໍ່ສ້າງລົງທຶນໝາຍເລກ 3 ຈຳກັດ ຜູ້ຮັບເໝົາກໍ່ສ້າງໃນນີ້ນະ ບໍລິສັດຢຸນນານກໍ່ສ້າງລົງທຶນນີ້ເນາະ. ອ້າຍນ້ອງກຳມະກອນເຂົາເຈົ້າເຕັມຢູ່ນີ້. ສ່ວນວ່າຕຶກອາຄານນີ້ ນີ້ໜ້າຈະແມ່ນຕຶກຕ່ຳ ໂຕນີ້ນະ ຍັງບໍ່ທັນໄດ້ແມ່ນຕຶກສູງເທື່ອດອກ ເພາະວ່າຕຶກສູງມັນຈະຢູ່ອີກສ່ວນໜຶ່ງ ຕາມເບິ່ງໃນແບບແຜນຜັງເດ້. ດຽວແອດມິນຈະຄ່ອຍເບິ່ງໃຫ້ເບິ່ງວ່າມັນເປັນຈັ່ງໃດ. ລົດເຂົ້າອອກເຂົ້າອອກເນາະເຈົ້າ ລົດເຂົ້າອອກເຂົ້າອອກ ລົດບັນທຸກ ເຮົາຈະຈອດບໍ່ໄດ້ໃນທາງຂ້າງເບື້ອງນີ້. ດຽວເຮົາໄປຕໍ່ຊະ ດຽວເຮົາຊິໄປຊອກບ່ອນຈອດ ແລ້ວກໍຊິຊູມໃຫ້ທ່ານຜູ້ຊົມເບິ່ງຊະ ບັງຄັບມັນນັ້ນເຂົານະ. ນີ້ທາງເຂົ້າອອກ ເປັນຕຶກຕ່ຳໂຕນີ້ເຈົ້າ ຂະໜາດຕຶກຕ່ຳຍັງສ່ຳນີ້ເນາະ. ແລ້ວບາດນີ້ເຮົາຈະເບິ່ງໂຄງການຂອງເພິ່ນ ຕຶກສູງເນາະ. ດຽວໄປຊອກບ່ອນຈອດລົດກັນແປັບໜຶ່ງ. ພີ້ເນາະ ເພິ່ນຍັງກຳລັງຈົກຢູ່ຊັ້ນໃຕ້ດິນຢູ່ເດີເຈົ້າ. ດຽວແອດມິນພາໄປຊອກບ່ອນຈອດລົດທີ່ເພິ່ນໃຫ້ອະນຸຍາດໃຫ້ຈອດກ່ອນນະ. ເຮົາຊິຄ່ອຍຍ່າງມານີ້ໜ້ອຍໜຶ່ງ. ຕ້ອງເປັນແບບນີ້ຕົວະເນາະ ເຮັດທາງນະ ເຮັດນັ້ນນະ ໂຄງການນະ ມັນຕ້ອງໄວເນາະ ເຮັດ ເພິ່ນອະນຸຍາດແລ້ວກໍຕ້ອງເຮັດ ບໍ່ແມ່ນວ່າເອົາດິນເອົາດອນປະໄວ້ຊື່ໆ ມັນບໍ່ເກີດຜົນປະໂຫຍດເນາະ. ເວົ້າຈັ່ງຊີ້ກໍບໍ່ແມ່ນຊິຜິດໄປບອດເນາະ. ເຈົ້າ ຕອນນີ້ເຮົາກໍຢູ່ເບື້ອງນອກແລ້ວເຈົ້າ ທ່ານຜູ້ຊົມ. ນີ້ແມ່ນເປັນປະຕູໂຂງທາງເຂົ້າໄປໃນກະຊວງປ້ອງກັນຄວາມສະຫງົບເນາະ ຫຼືວ່າ ປກສ ເພາະວ່າຕຶກໂຄງການນີ້ແມ່ນສ້າງຢູ່ຕອນດິນຂອງທາງ ປກສ. ຈຸດເຂດນີ້ກໍແມ່ນຄູວຽງ. ເບິ່ງໃນໂຄງການນີ້ເກີດຂຶ້ນຫຼາຍໆເນາະ. ທີ່ບ່ອນເຮົາເຫັນນີ້ກໍແມ່ນເປັນ WTC World Trade Center ເພິ່ນກໍກໍ່ສ້າງປະເພດອາພາດເມັນຂຶ້ນນີ້. ຕອນນີ້ເຮົາເຫັນ ເຮົາກໍຂຶ້ນປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ຊັ້ນເນາະ. ເຮົາກໍຂຶ້ນປະມານ 10 ຊັ້ນ. ທ່ານຜູ້ຊົມລອງຄິດເບິ່ງ ນີ້ແມ່ນ 10 ຊັ້ນ ຍັງອີກສາມເທື່ອ 10 ຊັ້ນ. ເປັນຕຶກສູງເດ້ ອັນນີ້ແມ່ນຕຶກສູງແທ້ໆເດ້. ມາເບິ່ງນີ້ກໍສ່ວນໜຶ່ງ ເພາະວ່າຕາມຮູບແບບຂອງເພິ່ນສ້າງນີ້ ມັນຈະເປັນຕຶກສູງ 40 ຊັ້ນ ແລ້ວກໍມີຕຶກລະດັບປະມານເຄິ່ງໜຶ່ງລົງມາຫັ້ນນະ. ໄວເດີ ໄວ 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 ຄັກຫຼາຍແບບນີ້ ແບບນີ້ແຫຼະມັນໂອເຄນະ. ນີ້ແມ່ນເປັນແບບແຜນຜັງທີ່ເພິ່ນຈະກໍ່ສ້າງ ຈະເປັນລັກສະນະແບບນີ້ ແບບນີ້ເນາະເຈົ້າ. ຕຶກທີ່ເຮົາເຫັນຕອນສ້າງຢູ່ຕອນນີ້ນີ້ແມ່ນຕຶກນີ້ ຕຶກທີ່ບໍ່ສູງປານໃດ ຕຶກນີ້ແຫຼະ ຈະມີແບບນີ້ເບິດເນາະ ຕາມຮູບແບບ ຈະເປັນບ່ອນຫຼິ້ນ ມີຮອດສະລອຍນ້ຳເນາະ ມີສະລອຍນ້ຳ. ໂອ້ ແບບນີ້ຄັກເວີຍ ປານເຮືອສຳລານເລີຍເນາະ. ສ່ວນວ່າຕຶກສູງຈະເປັນອີກແບບໜຶ່ງ ນີ້ ມີຮອດສະລອຍນ້ຳໃສ ແກ້ວໃສ. ໂອ້ ບໍ່ກ້າໄປໂຕນນຳດອກ ຢ້ານ ຊິວ່າບ້ານນອກກໍຢ່າ ແຕ່ວ່າຢ້ານ. ສ່ວນວ່າໂຕຕຶກສູງນີ້ແມ່ນຈະເປັນອີກແບບໜຶ່ງເນາະ ຕຶກສູງກໍຈະເປັນຕຶກແບບນີ້ ຕຶກສູງລາວເຊັນເຕີ ແຕ່ເພິ່ນບໍ່ເຮັດເບິດ ເພິ່ນບໍ່ເຮັດເບິດ ແບບນີ້. ເຈົ້າ ທ່ານຜູ້ຊົມ ສຳລັບອັນບໍລິສັດທີ່ວ່າເຂົາເຈົ້າເຂົ້າມາລົງທຶນນີ້ ແມ່ນເປັນຂອງກຸ່ມບໍລິສັດສຽນເສິງເດີເຈົ້າ. ເຊິ່ງວ່າເປັນບໍລິສັດໃນເຄືອຂອງທາງບໍລິສັດຮົງກົງລົງທຶນນານາຊາດຈຳກັດ ຫຼືວ່າເພິ່ນເອີ້ນພາສາອັງກິດວ່າຫຍັງເກາະ Hong Kong United International Investment Limited Company ຫັ້ນນະ. ເຊິ່ງວ່າສຳນັກງານໃຫຍ່ໃນ ສປປ ລາວນີ້ແມ່ນຕັ້ງຢູ່ທີ່ນະຄອນຫຼວງວຽງຈັນເນາະ. ທຸລະກິດຫຼັກຂອງເພິ່ນນີ້ແມ່ນເປັນບໍລິສັດທີ່ຄວບຄຸມປະເພດທາງດ້ານການລົງທຶນ ທາງດ້ານການເງິນ ນອກຈາກການເງິນແລ້ວກໍມີການຄ້າສາກົນ ການພັດທະນາອະສັງຫາລິມະຊັບ ແລະກະອື່ນໆອີກຫຼາກຫຼາຍຂະແໜງການເດີເຈົ້າທ່ານຜູ້ຊົມ. ຖືວ່າກະເປັນອົງກອນໜຶ່ງທີ່ໃຫຍ່ເນາະ ແລະກະທີ່ມີວິໄສທັດທີ່ເບິ່ງການໄກລະດັບສາກົນກໍວ່າໄດ້ເຈົ້າ. ແລະກະທາງບໍລິສັດເອງກະມີທີມງານແບບບໍລິຫານທຸລະກິດ ແລ້ວກະມີທັງນັກອອກແບບ ມີກົນລະຍຸດລະດັບສາກົນ ແລ້ວກະລະບົບສະໜອງວັດສະດຸທີ່ວ່າມີຄຸນນະພາບ ເພິ່ນໄດ້ນຳມາກໍ່ສ້າງໃນຄັ້ງນີ້. ຄັນຊິເວົ້າແລ້ວນີ້ກະເປັນບໍລິສັດທີ່ໝັ້ນຄົງເນາະທ່ານຜູ້ຊົມ ແລ້ວກະເປັນບໍລິສັດທີ່ມີຄວາມມຸ່ງໝັ້ນ ຍຶດຖືໃນແນວຄວາມຄິດຈິດໃຈເປີດກວ້າງ ເພາະວ່າເພິ່ນມາລົງທຶນຢູ່ລາວນີ້ ກະຖືວ່າເພິ່ນມັກປະເທດລາວຫຼາຍວ່າຊັ້ນ. ທ່ານຜູ້ຊົມ ດົນໆເຮົາກໍອອກມາຍືດເສັ້ນຍືດສາຍ ມາເບິ່ງໂຄງການນຳກັນເນາະ. ຈາກທີ່ວ່າເຮົາບໍ່ໄດ້ມາປະມານເດືອນກວ່າ 2 ເດືອນນີ້ແຫຼະ ເສັ້ນທາງນີ້ເຮົາກໍເຫັນວ່າມີການກໍ່ສ້າງໂຜ່ຂຶ້ນເກີດຂຶ້ນໄວຂະໜາດເນາະ. ໂຄງການລາວເຊັນເຕີເນາະ ເປັນໂຄງການຕຶກສູງກໍ່ສ້າງປະເພດໂຮງແຮມ ອາພາດເມັນ ຄອນໂດມິນຽມ ແລ້ວກໍຈຸດທ່ອງທ່ຽວຕ່າງໆ. ສະນັ້ນ ມາເບິ່ງອີກປະມານ 4-5 ປີຂ້າງໜ້າ ປະເທດລາວເຮົາ ໂດຍສະເພາະນະຄອນວຽງຈັນນີ້ ກໍຈະມີຕຶກສູງຫຼາຍຂຶ້ນ ກໍຈະເຮັດໃຫ້ເປັນນະຄອນຫຼວງທີ່ມີສີສັນ ມີຊີວິດຊີວາເພີ່ມຂຶ້ນ ແລະກໍຈະເຮັດໃຫ້ເສດຖະກິດດີຂຶ້ນ ບວກກັບການສ້າງວຽກເຮັດງານທຳໃຫ້ຄົນລາວກໍມີຫຼາຍຕຳແໜ່ງງານເພີ່ມຂຶ້ນ. ສະນັ້ນ ຜູ້ທີ່ວ່າຖາມວ່າ ອັນນ່າ ອ້າຍກິນນ້ອຍ ຖ້າວ່າເຮົາຊິຮຽນຢູ່ລາວນີ້ ເຮົາຊິຮຽນວິຊາຫຍັງ ມັນຈະເຮັດກ່ຽວກັບໂຄງການນີ້ໄດ້? ແອດມິນຂໍຕອບວ່າ ຄັນຊິເວົ້າວ່າຢາກເຮັດນຳຈີນ ກໍຕ້ອງຮຽນພາສາຈີນເປັນຫຼັກ. ນອກຈາກຮຽນພາສາຈີນແລ້ວ ກໍຕ້ອງຮຽນເສີມວິຊາອັນນ່າອື່ນໆຕື່ມໃສ່ເນາະ. ຄັນມັກກ່ຽວກັບເລື່ອງກໍ່ສ້າງ ພວກ engineering ບໍ ຮຽນພວກເຄຫະສະຖານຫຍັງຕ່າງໆ ກໍ່ສ້າງ ມັນໄດ້ເບິດນະ. ວ່າແຕ່ອັນດັບໜຶ່ງຕ້ອງໄດ້ພາສາຈີນກ່ອນເດີ. ຄົນຈີນເຂົາເຈົ້າຮັບແຕ່ຄົນໄດ້ພາສາຈີນເນາະ. ພາສາອັງກິດນີ້ຮອງລົງມາເຂົາເຈົ້າເອົາ ແຕ່ວ່າພາສາຈີນແມ່ນເຂົາເອົາອັນດັບໜຶ່ງເລີຍ. ມາສຳພາດມື້ດຽວກໍໄດ້ໂດດນະເຈົ້າ. ຝາກໆເນາະ ປະມານນັ້ນເຈົ້າ. ຖະໜົນຄູວຽງ ເຈົ້າ ຢູ່ຈຸດເບື້ອງທີ່ບ່ອນເສັ້ນທາງເຮົາຍ່າງນີ້ ແມ່ນເປັນຈຸດທີ່ແລ້ວລົດບັນທຸກອອກເຂົ້າເດີ. ແມ່ນໃຜທີ່ມາທາງນີ້ກໍຕ້ອງມີຄວາມລະມັດລະວັງເດີ. ນີ້ນະ ທາງນີ້ລະ ທີ່ມີລົດບັນທຸກໜັກເຂົ້າອອກຕະຫຼອດ. ເຈົ້າ ສຳລັບການວາງແຜນໂຄງການຂອງເພິ່ນນີ້ແມ່ນ ໂຄງການຂອງເພິ່ນນີ້ແມ່ນຕັ້ງຢູ່ທີ່ໃນເຂດຕົວເມືອງນະຄອນຫຼວງວຽງຈັນເດີເຈົ້າ. ມີເນື້ອທີ່ໃນການກໍ່ສ້າງທັງໝົດນີ້ຫຼາຍເຖິງ 144,300 ຕາແມັດ. ເປັນໂຄງການທີ່ວ່າເປັນທີ່ປະສົມປະສານລະຫວ່າງໂຮງແຮມສະໄຕແບບຄອນໂດມິນຽມເນາະ ແລ້ວກະຄອນໂດມິນຽມທີ່ຢູ່ອາໄສ. ຈະມີສູນການຄ້າພ້ອມເດີເຈົ້າທ່ານຜູ້ຊົມ, ມີສູນການຄ້າ ແລ້ວກະມີສິ່ງອຳນວຍຄວາມສະດວກຫຼາກຫຼາຍປະເພດ. ສຳລັບໂຄງການລາວເຊັນເຕີນີ້ ຖືວ່າເປັນໂຄງການສຳຄັນຂອງທາງກຸ່ມບໍລິສັດສຽນເຜິງເພິ່ນໃນການລົງທຶນ ແລະກະພັດທະນາອະສັງຫາລິມະຊັບ. ໂດຍທີ່ໂຄງການເອງກະໄດ້ຜ່ານແນວຄວາມຄິດໃນການວາງແຜນ ແລະກະອອກແບບທີ່ທັນສະໄໝ ເພື່ອນຳສະເໜີການສ້າງຜະລິດຕະພັນທີ່ມີຊື່ສຽງ ແລະກະມີການສົ່ງເສີມການພັດທະນາຂອງຕົວເມືອງນະຄອນຫຼວງວຽງຈັນ ປະມານນັ້ນເຈົ້າທ່ານຜູ້ຊົມ. ໂຄງການນີ້ຍັງມີໂຕເລືອກໃໝ່ທີ່ແປກຫູແປກຕາໃໝ່ໆຢູ່ໃນປະເທດລາວເຮົາ ນັ້ນກໍຄືເພິ່ນຈະເຮັດເປັນສະວ່າຍນ້ຳແບບກະຈົກໃສຫັ້ນນະ ຄືເຮົາເຫັນຮູບພາບມານຳກັນຫັ້ນແຫຼະ ຫຼືວ່າກະຈົກກາງແຈ້ງ ແລະນອກຈາກນັ້ນກໍມີຮ້ານອາຫານຕາມສັ່ງ ມີຮ້ານອາຫານແບບສະເພາະ ແລ້ວກໍມີຫ້ອງຮັບ ຫ້ອງຊັ້ນດາດຟ້າອີກນະເຈົ້າທ່ານຜູ້ຊົມ. ໂອ້ຍ ຫຼາກຫຼາຍເວົ້າມາ ໂອກາດໜ້າຈະໄປຣີວິວໃຫ້ໃໝ່. ຂອບໃຈທີ່ກົດ Subscribe.